ສະບາຍດີເພື່ອນໆທຸກຄົນ, ຍິນດີຕ້ອນຮັບເຂົ້າສູ່ຫາມາເລົ່າ. ເຄີຍສົງໄສກັນບໍ່ວ່າ ເປັນຫຍັງຄົນລາວ ແລະ ຄົນໄທ ເວລາໂອ້ລົມກັນ ຈຶ່ງເຂົ້າໃຈພາສາກັນແບບງ່າຍດາຍ, ທັງທີ່ສອງປະເທດກໍບໍ່ແມ່ນປະເທດດຽວກັນ, ແຕ່ສຳພັດເວົ້າລົມກັນ, ສົນທະນາກັນ ໂດຍທີ່ບໍ່ຕ້ອງຜ່ານລ່າມແປ. ຫຼາຍຄົນອາດຈະຄິດວ່າມັນຄ້າຍຄືກັນຊື່ໆດອກ, ແຕ່ເຊື່ອບໍ່ວ່າເບື້ອງຫຼັງຄວາມເຂົ້າໃຈນີ້ ມັນມີເລື່ອງລາວທີ່ເລິກເຊິ່ງກວ່າທີ່ເຮົາຄິດ, ທັງປະຫວັດສາດ, ວັດທະນະທຳ ແລະ ສາຍສຳພັນທີ່ເອີ້ນວ່າບ້ານພີ່ເມືອງນ້ອງ ທີ່ບໍ່ອາດຕັດຂາດໄດ້ເລີຍ. ຄລິບນີ້ພວກເຮົາຈະພາທຸກຄົນເດີນທາງຂ້າມແມ່ນ້ຳຂອງ ໂດຍທີ່ບໍ່ຕ້ອງໃຊ້ເຮືອ ເພື່ອໄປທຳຄວາມເຂົ້າໃຈກ່ຽວກັບສາຍສຳພັນນີ້ພ້ອມໆກັນ. ໜຶ່ງ, ຮາກເຫງົ້າພາສາ, ອ້າຍນ້ອງຄອບຄົວດຽວກັນ. ຈຸດເລີ່ມຕົ້ນທີ່ສຳຄັນທີ່ສຸດກໍຄືພາສາຂອງພວກເຮົາເອງ, ພາສາລາວ, ພາສາໄທ ກໍຄືກັບອ້າຍນ້ອງແທ້ໆ, ເພາະມີຕົ້ນກຳເນີດມາຈາກກຸ່ມພາສາໄຕກະໄດເຊັ່ນດຽວກັນ. ແລ້ວພາສານີ້ມາຈາກໃສ? ຫຼາຍຄົນອາດຈະຍັງບໍ່ທັນຮູ້. ບັນພະບຸລຸດຂອງພວກເຮົາທີ່ເວົ້າພາສານີ້ມີຖິ່ນຖານຈຸດກຳເນີດດັ້ງເດີມ ທີ່ມາຈາກຕອນໃຕ້ຂອງປະເທດຈີນ. ເມື່ອຫຼາຍພັນປີກ່ອນ, ເພິ່ນໄດ້ຄ່ອຍໆອົບພະຍົບຍ້າຍຖິ່ນຖານລົງມາທາງໃຕ້. ພວກເຮົາບໍ່ໄດ້ຮຽນພາສານີ້ມາຈາກໃສ, ແຕ່ມັນຄືພາສາຂອງບັນພະບຸລຸດທີ່ສືບທອດຕໍ່ກັນມາ. ເມື່ອບັນພະບຸລຸດຂອງເຮົາໄດ້ມາຕັ້ງຖິ່ນຖານຢູ່ດິນແດນສອງຝັ່ງຂອງ, ພາສານີ້ກໍເລີ່ມມີການພັດທະນາເປັນເອກະລັກຂອງໃຜລາວ. ຝັ່ງນີ້ກໍກາຍເປັນພາສາລາວ, ອີກຝັ່ງກໍກາຍເປັນພາສາໄທ. ນີ້ແຫຼະຄືເຫດຜົນທີ່ວ່າເປັນຫຍັງຄຳສັບພື້ນຖານຂອງພວກເຮົາຈຶ່ງມີຄວາມຄ້າຍຄືກັນຫຼາຍ ເຊັ່ນ ແມ່, ພໍ່, ກິນເຂົ້າ, ໄປໃສ ແລະ ອື່ນໆອີກຫຼາຍອັນທີ່ຄ້າຍຄືກັນ. ໂດຍສະເພາະພີ່ນ້ອງຊາວໄທທາງພາກອີສານ ເກືອບວ່າບໍ່ມີຫຍັງແຕກຕ່າງກັນເລີຍ. ພວກເຮົາຕ່າງກໍມີເຊື້ອສາຍ ແລະ ວັດທະນະທຳຮ່ວມກັນມາແຕ່ດົນນານແລ້ວ. ສອງ, ປະຫວັດສາດ ແລະ ວັດທະນະທຳ. ກິນເຂົ້າຮ່ວມພາ, ກິນປາຮ່ວມນ້ຳ. ຄຳເວົ້າທີ່ວ່າບ້ານພີ່ເມືອງນ້ອງ ບໍ່ໄດ້ເປັນພຽງຄຳເວົ້າລ້າໆ. ຖ້າໃຫ້ຍ້ອນກັບໄປໃນອະດີດ, ເຮົາມີປະຫວັດສາດ, ມີຄວາມເຊື່ອ ແລະ ປະເພນີທີ່ຄ້າຍຄືກັນຫຼາຍ. ເຮົາມີປີໃໝ່ລາວ, ພີ່ນ້ອງຊາວໄທກໍມີສົງການ. ເຮົາມີບຸນບັ້ງໄຟ, ເຂົາເຈົ້າກໍມີເຊັ່ນກັນ. ການສະແດງຄວາມເຄົາລົບດ້ວຍການໄຫວ້ ຫຼື ນົບ ກໍເປັນສິ່ງທີ່ເຮັດຄືກັນ. ອາຫານການກິນ, ເລື່ອງນີ້ຍິ່ງຊັດເຈນ. ເຮົາກິນເຂົ້າໜຽວເປັນອາຫານຫຼັກ ແລະ ພີ່ນ້ອງຊາວໄທໃນພາກອີສານ ແລະ ພາກເໜືອ ກໍກິນເຂົ້າໜຽວເປັນອາຫານຫຼັກ. ມີຕຳໝາກຫຸ່ງ ທີ່ຝັ່ງໄທເອີ້ນວ່າສົ້ມຕຳ, ມີລາບ, ມີກ້ອຍ. ອາຫານເຫຼົ່ານີ້ບໍ່ພຽງແຕ່ອີ່ມທ້ອງ, ແຕ່ມັນຍັງບອກເລົ່າເຖິງເລື່ອງລາວ ແລະ ວິຖີຊີວິດທີ່ຜູກພັນກັນຂອງພວກເຮົາ. ສາມ, ສາຍນ້ຳຂອງບໍ່ໄດ້ຂັ້ນ ແຕ່ເຊື່ອມໃຈເຮົາເຂົ້າກັນ. ຫຼາຍຄົນເບິ່ງວ່າແມ່ນ້ຳຂອງເປັນເສັ້ນແບ່ງເຂດແດນ, ແຕ່ໃນຄວາມເປັນຈິງແລ້ວ, ສາຍນ້ຳສາຍນີ້ຄືສາຍເລືອດທີ່ຫຼໍ່ລ້ຽງຊີວິດຂອງຄົນສອງຝັ່ງຂອງມາຫຼາຍເຊັ່ນຄົນ. ປັດຈຸບັນ, ເຮົາມີຂົວມິດຕະພາບລາວ-ໄທຫຼາຍແຫ່ງທີ່ເຊື່ອມຕໍ່ກັນ, ເຮັດໃຫ້ການໄປມາຫາສູ່, ການຄ້າຂາຍ, ການໄປຢ້ຽມຢາມຄອບຄົວ ແລະ ການທ່ອງທ່ຽວ ເປັນເລື່ອງທີ່ງ່າຍດາຍ. ແລະ ຮູ້ບໍ່ວ່ານັກທ່ອງທ່ຽວທີ່ເຂົ້າມາປະເທດລາວຫຼາຍທີ່ສຸດໃນປັດຈຸບັນແມ່ນປະເທດໃດ? ບໍ່ແມ່ນປະເທດອື່ນໄກເນາະ, ກໍຄືອ້າຍນ້ອງຊາວໄທຂອງພວກເຮົາເອງ. ມັນຍິ່ງສະແດງໃຫ້ເຫັນເຖິງຄວາມສຳພັນທີ່ແໜ້ນແຟ້ນຂອງພວກເຮົາ. ສີ່, ໂລກຍຸກໃໝ່ ແລະ ສື່ບັນເທີງໃກ້ກັນຫຼາຍກວ່າເກົ່າ ແລະ ໃນຍຸກດິຈິຕອນນີ້ ຄວາມໃກ້ຊິດຍິ່ງເພີ່ມຂຶ້ນ. ຄົນລາວເຮົາເບິ່ງລະຄອນໄທ, ຟັງເພງໄທ, ຕິດຕາມດາລາໄທຈົນວ່າເປັນເລື່ອງປົກກະຕິ. ໃນຂະນະດຽວກັນ, ສິນລະປິນ ແລະ ອິນຟລູເອນເຊີຂອງລາວຫຼາຍໆຄົນກໍເລີ່ມເປັນທີ່ຮູ້ຈັກ ແລະ ໃຫ້ຄວາມນິຍົມຈາກຝັ່ງໄທຄືກັນ. ສິ່ງເຫຼົ່ານີ້ຄືການແລກປ່ຽນວັດທະນະທຳ, ເຮັດໃຫ້ເຂົາເຈົ້າ, ເຮັດໃຫ້ຝາກເຮົາເຂົ້າໃຈກັນ ແລະ ມີຄວາມໃກ້ຊິດກັນຫຼາຍຍິ່ງຂຶ້ນທຸກໆມື້. ແລະ ທັງໝົດນີ້ເອງກໍຄືຄຳຕອບວ່າ ເປັນຫຍັງຄົນລາວ ແລະ ຄົນໄທຈຶ່ງສາມາດສື່ສານກັນໄດ້ຢ່າງເຂົ້າໃຈ. ມັນບໍ່ແມ່ນພຽງແຕ່ຄວາມຄ້າຍຄືກັນຂອງພາສາ, ແຕ່ມັນຄືສາຍໃຍແຫ່ງປະຫວັດສາດ, ວັດທະນະທຳ, ອາຫານການກິນ ແລະ ວິຖີຊີວິດທີ່ຜູກພັນຂອງພວກເຮົາໄວ້ນຳກັນຢ່າງບໍ່ສາມາດແຍກກັນໄດ້. ຫວັງວ່າທຸກຄົນຈະໄດ້ຮັບທັງຄວາມຮູ້ ແລະ ຄວາມມ່ວນຊື່ນ ແລະ ກໍຮູ້ສຶກພູມໃຈກ່ຽວກັບຄວາມສຳພັນອັນດີງາມຂອງສອງຝັ່ງລາວໄທ. ຖ້າມັກຄລິບນີ້ ແລະ ຢາກໃຫ້ພວກເຮົາເຮັດຄລິບເລື່ອງລາວດີໆອອກມາແບບນີ້ອີກ, ຢ່າລືມກົດໄລ, ກົດແຊ ເພື່ອສົ່ງຕໍ່ເລື່ອງລາວດີໆນີ້ໃຫ້ຫຼາຍຄົນໄດ້ຮູ້. ແລະ ສິ່ງສຳຄັນກໍຢ່າລືມກົດຕິດຕາມ, ກົດກະດິ່ງແຈ້ງເຕືອນໄວ້ເລີຍ ເພື່ອບໍ່ພາດຄລິບໃໝ່ໆຈາກຊ່ອງພວກເຮົາ. ສຳລັບມື້ນີ້ຕ້ອງຂໍລາໄປກ່ອນ ແລະ ພົບກັນໃໝ່. ສະບາຍດີ.